ບຶດ ບຶດ ອູ້. ນີ້ຄືລຳພັນໄທ ທີ່ເຮົາເຄີຍເວົ້າຕະຫຼອດວ່າເປັນລຳພັນໄທ. ໂອ້ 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 ຕົກໝານ້ອຍສາມໂຕນີ້. ຢູ່ໃສລູກໄທຄືບໍ່ເຫັນມາກົນມັນນີ້? ຊອນ. ລູກໄຟຄາຊອນ. ຄາຊອນ ຄາວຽກ. ຄາວຽກ ແມ່ຍ່າເຮັດເລີຍ. ຈະເວົ້າຫຍັງກໍມື້ນັ້ນ ຢາກໃຫ້ປະກາດວ່າຫາງານຢູ່ໄທບໍ່? ແມ່ນ. ລອງເວົ້າເບິ່ງດູ ຢ້ານວ່າມີ FC ເພິ່ນຕ້ອງການໃຫ້ໄປເຮັດງານນຳ. ຢາກໄປເຮັດ. ເອົາ ໜຶ່ງ ສອງ ສາມ ໂອ້ໂຫ ໜັກອີ່ຫຼີ ຜູ້ຕົກຫຼົ່ນຖົມ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ກະພໍດີອອກຈາກປ່າເມື່ອວານນີ້ ຕອນແລງວານນີ້. ມື້ນີ້ກະລຸຍຕໍ່ເດ້ພີ່ນ້ອງເອີຍ ກົນມັນ ກົນມັນຢູ່ບ້ານເຮົານີ້ແຫຼະ. ໄປລົງໄປຊອຍຢູ່ພຸ້ນ ຢູ່ພຸ້ນກະວຽກຄືກັນ ຢູ່ພຸ້ນກະບໍ່ຮຽງລົງໄປຊອຍມື້ເຄິ່ງ ກະຄືຕັດລຳມັນ ຂູດຢາງໂບງ ບໍ່ແມ່ນ ຕັດຢາງໂບງ ແລ້ວກະຂູດຢາງໂບງ. ມາກັນຫຼາຍໆຄົນມື້ນີ້ ຄອບຄົວບໍ່ເບື່ອ ແລ້ວກະຄອບຄົວບໍ່ເດືອນ. ສະບາຍດີຄິມมี่. ສະບາຍດີ. ສະບາຍດີ ສະບາຍດີກັນຍາ. ສະບາຍດີ. ບໍ່ໄດ້ໄປໂຮງຮຽນບໍ່? ສະບາຍດີຈອນນີ້ນ້ອຍ. ສະບາຍດີ. ສະບາຍດີ ບໍ່ໄດ້ມາກອງເລີຍເນາະ. ມັນ 2 ປີແລ້ວພີ່ນ້ອງເອີຍ. ແລ້ວກໍແມ່ລະປູກເພີ່ມອີກ ມັນເຫຼືອຢູ່ບ້ານສວນຢູ່ເຊໂປນ ແລ້ວກໍເກັບລຳຕົວນັ້ນມາປູກ ມາແຊມມານະ. ເບິ່ງຫົວນີ້ນະ ປູ້ ຄິມมี่ຍົກເບິ່ງ ຄິມมี่ ນີ້ ເອົາເລີຍ. ປູ້ ແທ້ບໍ່? ອູ້ ປູ້ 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 ໃຫຍ່ອີ່ຫຼີ. ເອົາ ອັນນີ້ເຮົາກົນໄດ້ໜ້ອຍໜຶ່ງ ເຫັນຫົວໃຫຍ່ກໍເລີຍຢາກຖ່າຍນະ ທີ່ຈິງຄັນຫົວນ້ອຍກໍບໍ່ຢາກຖ່າຍແຫຼະ ເພາະວ່າກົນມັນຫຼາຍເທື່ອແລ້ວປີນີ້ນະ ບໍ່ຄ່ອຍໄດ້ຖ່າຍ. ປູ້ ງັດຂຶ້ນບໍ່ບັດນີ້? ປາດໂທ້ໂທ້ອີ່ຫຼີ ຄືຊິບໍ່ຂຶ້ນງ່າຍແລ້ວນີ້. ໂອ້ໂຫ ໂຫດອີ່ຫຼີ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ຂຶ້ນ ລຳກໍສ່ຳຂາເລີຍ. ນີ້ຄືລຳພັນໄທ ທີ່ເຮົາເຄີຍເວົ້າຕະຫຼອດວ່າເປັນລຳພັນໄທ. ຫົວມັນກະຈະເປັນແບບນີ້ແຫຼະ ຫົວມັນໃຫຍ່ໆ. ເປັນຈຸ່ມແບບນີ້ເລີຍ. ແຕ່ພັນຫວຽດນະ ມັນຊິຍາວ ຍາວ ບາງເທື່ອເປັນວາກໍມີນະ ເປັນແມັດ 2 ແມັດກໍມີຄວາມຍາວນີ້ ແຕ່ວ່າມັນນ້ອຍ ແລ້ວກໍຫົວບໍ່ດົກ. ສຳລັບພັນໄທມັນຊິເປັນປະມານນີ້ ຫຼາຍແລ້ວກໍສັ້ນ. ພັນຈະບໍ່ຢາກເຂົ້າພີ່ນ້ອງ ຄວາມໃຫຍ່ ແຕ່ວ່າອັນນີ້ເປັນມັນ 2 ປີ ຖ້າວ່າມັນປີດຽວກໍຄືກັນ ແຕ່ວ່າມັນກໍຊິ ຂະໜາດຊິບໍ່ໃຫຍ່ຂະໜາດນີ້ນະ. ນີ້ຄືເຮົາປູກໄດ້ປີປາຍ ໄດ້ 2 ປີປາຍແລ້ວ. ແລ້ວກໍໂຕນີ້ແມ່ນແມ່ລາວແຊມໃໝ່. ໂຕນີ້ກໍຄືກັບພັນໂຕນີ້ມັນບໍ່ຄືກັນນະ ໂຕບົວຫົງກົນ. ໂຕນີ້ເປັນລຳພັນໄທ ໂຕນີ້ເຂົາເຈົ້າເອີ້ນວ່າຂວັນຕາງອນ ແມ່ແຊມ. ສຳລັບໃນສວນນີ້ນະ ໂຕໃຫຍ່ໂຕນີ້ ໂຕໃຫຍ່ໂຕນີ້ເປັນລຳພັນໄທ. ອັນນີ້ນະ ບໍ່ຮູ້ວ່າຊື່ມັນແທ້ແນວໃດ ແຕ່ວ່ານຳຈາກຝັ່ງໄທນະ ເຂົາຈະເອີ້ນວ່າມັນລຳພັນໄທນະ. ໂຕນີ້ມັນເຂົາຈະເອີ້ນຂວັນຕາງອນ ຫຼືວ່າເອີ້ນການສີ ອັນນີ້ນະ ຊິປະມານນີ້. ແຕ່ມາເບິ່ງວ່າໃຫຍ່ນ້ອຍ ແລ້ວກະດົກບໍ່ດົກ ມາເບິ່ງເອົາບັດນີ້. ໂຕການສີນີ້ກໍຄືທີ່ບໍ່ຮຽງປູກຢູ່ບ້ານສວນນະ ມັນຊິເປັນແບບນີ້ນະພີ່ນ້ອງເອີຍ ຮາກເຫງົາມັນນະ. ມັນຈະບໍ່ດົກບໍ່ຫຼາຍ ແຕ່ວ່າຫົວສີຂາວ ແລ້ວກະມັນພອຍອັນນີ້ ໂຕນີ້ຄືການສີທີ່ປູກຢູ່ບ່ອນສວນຢູ່ເຊໂປນຫັ້ນ ຈະແບບນີ້ແຫຼະຄວາມແຕກຕ່າງ. ແລະ ໃນນີ້ນະມີສາມສີ່ສາຍພັນພຸ້ນແຫຼະແມ່ລາວປູກ. ທີ່ຈິງບໍ່ຮຽງປູກແຕ່ລຳພັນໄທແບບນີ້ ນີ້ລຳພັນໄທ ອັນນີ້ສ່ວນຕົ້ນ ມັນບໍ່ຂຶ້ນມາເບິດເລີຍນະ ນີ້ ນີ້ເຫັນບໍ່? ພີ້ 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 ມັນແບບຫັກແນ່ ນີ້ ນີ້ ມັນຍັງຫຼາຍຢູ່ ຢູ່ໃນ. ນີ້ກໍຄືອີກອັນໜຶ່ງນະ ເປັນລຳມັນຫວຽດ. ອັນນີ້ກໍມັນຊິເປັນສີອອກສີຂາວຄືກັນ ແຕ່ວ່າມັນຈະແຂງໆ ແຂງໆ ແລ້ວກະຈະຍາວ. ອັນນີ້ກໍຄືບໍ່ສົມບູນແບບ ຖ້າສົມບູນແບບມັນຊິຍາວກວ່ານີ້ ຍາວ ແລ້ວກໍຫົວບໍ່ຫຼາຍ ແລ້ວກໍບໍ່ຕຸ້ຍນະ ມັນຈະເປັນໃສໆ ໃສໆ ແຂງໆ. ເບິ່ງອັນນີ້ກໍມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແລ້ວຈະມີໜໍ່ແໜງອີກແບບນີ້ ເຈັດ ແປດ ແປດອັນ ມັນຈະອອກບໍ່ຫຼາຍເດ້ພີ່ນ້ອງເອີຍ. ແລ້ວກໍເປັນຍາວໆ ອັນນີ້ກໍຄືທາງບ້ານເຮົາເອີ້ນວ່າລຳມັນຫວຽດ. ສ່ວນກ້ານມັນກໍຊິອອກສີຂາວ ແລ້ວກໍໃຫຍ່ ໃຫຍ່ຍາວ. ປົກກະຕິມັນຊິສູງກວ່ານີ້ອີກ 3-4 ແມັດກໍມີ ຄວາມສູງນີ້ ແຂງ. ອັນນີ້ກໍຄືລຳມັນຫວຽດ. ອັນນີ້ໂຕຂອງໄທເມື່ອກີ້ນີ້ ອັນນີ້ກໍຂອງຫວຽດ ອັນນີ້ກໍການສີ. ແລ້ວກໍຍັງມີອີກສາຍພັນໜຶ່ງນະ ບໍ່ຮຽງຈະຖ່າຍຊົມທຽບໃຫ້ເບິ່ງ. ອັນນີ້ຄືບໍ່ໄດ້ອວຍປະເທດໃດປະເທດໜຶ່ງໃດ ແຕ່ອັນນີ້ກໍບໍ່ຮູ້ວ່າມາຈາກໄທຄືກັນບໍ່ ຫຼືວ່າບ້ານເຮົາເປັນຄົນຜະລິດເອງ ອັນນີ້ກໍບໍ່ໝັ້ນໃຈ. ແຕ່ວ່າບ້ານເຮົາເອີ້ນ ອັນນີ້ຕາມພາສາຂອງບ້ານເຮົາເອີ້ນວ່າເປັນລຳມັນຫວຽດ ເປັນການສີ ແລ້ວກໍຂົນຕາງອນອັນດຽວກັນ. ອັນນີ້ຄືມັນມີຂົນຫັ້ນນະ ຕາມຕາມັນ ຂົນ ເປັນຂົນແບບນີ້. ເກັ່ງເລີຍ ຫຼານບ່າວເບີຍ ຫ່າງກັນ 10 ປາຍປີ ຄົນມັນນະບໍ່ຮຽງເຊີຍ ຫາຍາກແຫຼະເດັກນ້ອຍແບບນີ້. ເຂົາເຈົ້າເຄີຍເຮັດວຽກແຕ່ນ້ອຍ ເຂົາເຈົ້າເລີຍຊິນເຄີຍ. ແມ່ນດອກ ປານນີ້ເຖາະ. ບຶດ ບຶດ ໂອເຄ. ໂອ້ຍ ໃຫຍ່ເລີຍ. ເບິ່ງ ສອງຄົນ. ບຶດ ຫັດຫາກະໄດ້ນາເຄິ່ງ ຫົກ ອັນນີ້ເປັນປ່າພີ່ນ້ອງເອີຍ. ລາຄາມັນຕົກແລ້ວບໍ່ໄດ້ເສຍ ບັດນີ້ບໍ່ຮູ້ລາຄາມັນເລີ່ມຂະຫຍັບ ຫຼືວ່າເລີ່ມການເຄື່ອນນິ່ງນະ. ກໍເລີຍມາອະນາໄມ ມັນປູກປະປູກຖິ້ມ ເພາະວ່າບໍ່ໄດ້ຂາຍ ລາຄາມັນຕົກປີກາຍນີ້. ປີນີ້ບໍ່ຮູ້ວ່າແຕ່ລະບ້ານລາຄາເທົ່າໃດ ລາຄາມັນນີ້ ລອງຄອມເມັນໃຫ້ບ່າວຮຽງເບິ່ງ. ແຕ່ຢູ່ບ້ານບ່າວຮຽງນີ້ 1,500 ກີບ 1,500 ກີບ ຖ້າເປັນເງິນບາດກໍເທົ່າໃດບໍ່ຮູ້ເນາະ. ດຽວຈະລອງຄູນເອົາຂຶ້ນໜ້າຈໍໃຫ້ເບິ່ງ. ແຕ່ວ່າທາງບ້ານເຮົານີ້ 1500 ກີບຕໍ່ກິໂລ ແຕ່ວ່າເຮົາຈ້າງລົດນີ້ໜ້າຈະປະມານໂຕນລະແສນ ຕັນລະແສນ ແສນກີບນີ້ແຫຼະ ຈ້າງເຂົາແກ່. ກະລົດອ້າຍ ແລະ ພໍ່ຂອງຈັນມາ ພໍ່ຂອງບຸນ ອ້າຍບຸນເຮືອງລາວແກ່ໃຫ້. ອັນນີ້ກະເສັ້ນທາງລົດສາຍໄຟ. ສ່ວນອັນນີ້ກະລອງເດົາເບິ່ງວ່າຊິໄດ້ເທົ່າໃດ ເພາະມັນປູກປະສົມສອງສາມເທື່ອ ແມ່ປູກແຊມນຳ. ຫົວນີ້ພີ່ນ້ອງເອີຍນີ້ ພີ້ ຫັກບໍ່ຫຼາຍເດ້ມັນນີ້ນະ. ພີ້ ເຫງົາໜຶ່ງນີ້ຈັກເທົ່າໃດກິໂລໂລດ. ອັນນີ້ຄືມັນຫຼາຍປີແລ້ວ ມັນກະອອກເປັນແບບນີ້. ເອົາຢູ່ ພໍພີ້ ຍັງຢູ່ໃນດິນຢູ່ ນີ້ ນີ້ ເອົາຢູ່ ປູກຫັກ. ໂອ້ ເປັນຕາລວຍເລີຍດຽວນີ້. ນີ້ ຫັກບໍ່ຢາກໄດ້. ອັນນີ້ຄືເຫງົາໜຶ່ງແລ້ວນີ້ ຍັງນຳບໍ່ເບິດ. ແບບນີ້ຕະຫຼອດແຫຼະພີ່ນ້ອງເອີຍ ຊີວິດເຮົານີ້ ຫຼັງແຕ່ງງານແລ້ວນີ້ ເຮັດວຽກບໍ່ໄດ້ມື້ພັກເລີຍ. ແຕ່ມື້ຮັບໄພແລ້ວ ແລ້ວກະຢູ່ບ້ານຊັກເຄື່ອງຊັກຂອງເບິດມື້. ມື້ຕໍ່ໄປກໍເຂົ້າປ່າເລີຍ ລຸຍເຂົ້າປ່າເຂົ້າດົງຫາຢູ່ຫາກິນ. ບາດແລ້ວ ແລ້ວກະ ອອກຈາກປ່າກະລຸຍໄປຕໍ່ຢູ່ພຸ້ນ ຕັດຢາງໂບງ ຂູດຢາງໂບງ ມື້ເຄິ່ງ ແລ່ນເຂົ້າປ່າອີກ ຢູ່ປ່າແລ້ວ ມື້ວານນີ້ມາຮອດເຮືອນເກືອບຄ່ຳ ລຸຍອີກບາດນີ້. ຊີວິດນັ້ນນະ ເຂົາບໍ່ເຫັນດອກວ່າຫຼັງບ້ານ ຫຼືວ່າເບື້ອງຫຼັງຂອງເຮົານະ ເຮັດຫຍັງແດ່. ກວ່າຊິໄດ້ເງິນແຕ່ລະກີບ ກວ່າຊິໄດ້ເງິນແຕ່ລະບາດ ບໍ່ໄດ້ງ່າຍເລີຍ. ນີ້ ໂອ້ ຫັກນີ້ ຂາວຈົວລົວ ຈົວລົວນີ້. ໂອ້ ໂອ້ ມີມັນສາຄູພ້ອມນີ້. ເບິດແນວກິນແນວ ບໍ່ໄດ້ກົນມັນ ປູກແຕ່ປີກາຍປີຊືນນີ້. ຢູ່ໃສລູກໄທຄືບໍ່ເຫັນມາກົນມັນນີ້? ຊານ ລູກໃຜຄາຊອນ ຄາຊານ ຄາວຽກ ຄາວຽກ ແມ່ຍ່າເຮັດເລີຍ. ໂອ້ ແມ່ຍ່ານີ້ກໍຕັ້ງດຸອີ່ຫຼີ. ເບິ່ງນະພີ່ນ້ອງ ຫົວໃຫຍ່ໆນີ້ ກົນແລ້ວກໍສັບພ້ອມ ເນົ່າ ເນົ່າເບິດ ເພາະມັນ 2 ປີ. ໂອ້ຍ ເຈັບແອວ ເຈັບ ເຈັບຫົວເຂົ່າ ເຈັບແອວ ເຈັບເບິດແລ້ວຄົນເຖົ້ານະ ນີ້ແລ້ວຄົນເຖົ້ານະ. ໃຫ້ຄືໄວລຸ້ນຜູ້ໜຸ່ມກໍບໍ່ຄືແລ້ວ ຜູ້ໜຸ່ມພັດຄາວຽກຄາງານເບິດ. ມື້ນີ້ມາກັບແມ່ ແລ້ວກໍມາກັບນ້າສາວ ແມ່ຂາວເບື່ອຍ ແລ້ວກໍນ້ອງໄຂ່ເມຍບ່າວເດືອນ ແລ້ວກໍເມຍບ່າວເບື່ອຍ ແລ້ວກໍຫຼານບ່າວເບື່ອຍ ແລ້ວກໍນ້ອງດາ ແລ້ວກໍສາມໂຕເດັກໆ ຫາງັດມັນກັນເດັກໆນະ. ກົວລູເອີຍ ຫານເອີຍ ກົວຕະກົວລູ. ອັນນີ້ນັ້ນກົນມັນຢູ່ປ່າແລ້ວນີ້ ມັນກົນມັນຢູ່ສວນ. ເກັ່ງອີ່ຫຼີເດ້ ຫຼານບ່າວເບື່ອຍນີ້ ນ້ອຍໆ ເບິ່ງນະ ທຸກມື້ໄປຫາທຳງານຮັບຈ້າງເຂົາ. ໂອ້ຍ ໜຶ່ງ ໂອ້ ໂອ້ ຕົກໝານ້ອຍສາມໂຕນີ້ ຈັກຜູ້ໃດໃສ່ວຽກເພິ່ນ ເກີບກໍບໍ່ໄດ້ໃສ່ ເກີບກໍບໍ່ຖື. ລູກບ່າວເດືອນ ລູກຈຳປານ ເອົາ ງັດ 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 ໃຜບໍ່ງັດບໍ່ໄດ້ເງິນເດ້. ຕັດເອງ ງັດເອງ. ເອົາ ໜຶ່ງ ສອງ ສາມ ໂອ້ ງັດອີກ. ໂອ້ ປູ ປາດ ເກັ່ງອີ່ຫຼີ. ປູ ອັນນີ້ກໍໄປທຸກມື້ ໄປກົນມັນ ມັນເດີນກໍໄປ ມັນຜູ້ໃດກໍໄປ ມັນປ້າມັນລຸງໄປເບິດ. ແບບນີ້ແຫຼະຄວາມຊິນເຄີຍຂອງເດັກນ້ອຍຢູ່ບ້ານນອກນະ ກໍຄືແບບພໍ່ແມ່ເຂົາພາເຮັດ ເດັກນ້ອຍແລ້ວເຂົາບໍ່ຢາກຢູ່ເຮືອນ ເຂົາກໍເຮັດໄປນຳ ຕອນບໍ່ທັນເຂົ້າໂຮງຮຽນ ກໍເລີຍຕິດນິໄສແບບເຮັດເລີຍ ແລ້ວກໍຊິນເຄີຍ ສູ້ແດດສູ້ຝົນໄດ້ ທົນແດດທົນຝົນໄດ້ແບບນີ້. ບໍ່ຮູ້ວ່າດີຫຼືບໍ່ດີ ແຕ່ວ່າເຫັນເຂົາເຈົ້າພາເຮັດແບບນີ້ ອັນນີ້ກໍບໍ່ໄດ້ ບໍ່ໃຫ້ອອກກໍຢາກອອກ. ແຕ່ໄມ້ງັດນີ້ກໍຍັງຫາມກັນແລ້ວ. ອຸ້ຍ ປ່ຽນກັນ. ໂອ້ ລິງນ້ອຍເອີຍ ຂີ້ດື້ຕົກນີ້ນະ ຕົກນີ້ຈັກໜ້ອຍ ໄມ້ໜີບຫ້ຳໄຫ້ ໄຫ້ໄດ້ຈັກໜ້ອຍນີ້. ໂອ້ໂຫ ເກີບກໍບໍ່ໃສ່ຈອນນີ້ກະ ນີ້ແຫຼະຜູ້ຊ່ວຍນີ້. ເຫັນບໍ່ ຢ່າບັງດິ. ໃສ່ງັດກໍບໍ່ເປັນ ຕາຍແລ້ວ. ເ ເອົາ ເອົາ ລະວັງນະ ຖືກຫົວກັນເດ້. ດິນນີ້ມັນເປັນດິນແບບດິນດົງ ເພາະວ່າມີແຕ່ຕົ້ນໄມ້ໃຫຍ່ ມັນກໍເລີຍຫົວມັນ ມັນກໍໃຫຍ່ແດ່ ແຕ່ມັນເປັນດິນແບບຕິດກັບຫີນດານເລີຍ ເທົ່ານີ້ ມັນເປັນພະລານຫີນ ແຕ່ເຂົາເຈົ້າຖົມເຮັດທາງ ແຕ່ກໍເປັນພະລານຫີນໃຫຍ່ ແຜ່ນໃຫຍ່ເລີຍ ເທົ່ານີ້ນະ. ທຸກ ຮອດທຸກ ອັນນີ້ຄືສວນນາວິກ ສວນທາງໄຮ່ ແລະ ແມ່ຈູດ ແລ້ວມັນລາມໝົດ ໄໝ້ເບິດ ນາວິກ ເທົ່ານີ້ ແລ້ວກໍເລີຍນີ້ຫາກະປຸງມາໃໝ່. ແຕ່ຈິງນາວິກ ອັນນີ້ບໍ່ຮຽງປູກປະມານຫົກເຈັດພັນພຸ້ນແຫຼະ. ໜຶ່ງມະນຳຢູ່ນຳກັນ. ໂອ້ ໃຫຍ່ອີ່ຫຼີພຸ້ນ. ໃຄແຕ່ວ່າດິນມັນເປັນດິນຊາຍເທົ່ານີ້ນະ ມັນອ່ອນໆ ຄືຫຍັງ. ຄັນມັນດິນດາກແລ້ວ ອັນນີ້ນະ ເບິ່ງໜຶ່ງກໍໄດ້. ຫົວໃຫຍ່ພ້ອມ ແລ້ວກໍງັດງ່າຍພ້ອມ. ຫັກຄືກັນ. ພັກທ່ຽງກ່ອນພີ່ນ້ອງເອີຍ. ບໍ່ໄຫວແລ້ວ ຢາກເຂົ້າແລ້ວ ປະມານ 12 ໂມງ 12 ໂມງປາຍແລ້ວຕອນນີ້. ມັນນີ້ ໂອ້ ມັນເຕັມສວນ. ຄັນວ່າບໍ່ຕາຍແນ່ ບໍ່ເນົ່ານີ້ ຢ້ານຮອດຢູ່ 20 ລ້ານ. ຄານີ້ ຄານີ້ລົດ. ມາເດີ ກິນເຂົ້ານຳກັນ. ສະບາຍດີນ້ອງດາ. ສະບາຍດີ ມາເດີ ກິນເຂົ້ານຳກັນ. ມາ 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 ກິນເຂົ້ານຳດຽວ. ມາເດີພີ່ນ້ອງ ກິນເຂົ້ານຳກັນ. ເມຍບ່າວເບີຍັງງາມຄືເກົ່າ ສາວລູກສອງເລີຍເດ້. ໃສ່ເອົາບ່າວເບີຊິໄປເຮັດງານອີກບັດນີ້ ຊິປະເມຍໄວ້ຢູ່ເຮືອນແລ້ວບັດນີ້. ຈັ່ງໃດກໍມີຜູ້ສາວນ້ອຍຢູ່ພຸ້ນແຫຼະ ໄປເຮັດງານຢູ່ໄທ. ເກັ່ງອີ່ຫຼີຫຼານບ່າວເບີນັ້ນ ນ້ອຍໆ ເກັ່ງອີ່ຫຼີລະເຮັດວຽກນີ້ ເຄີຍເຮັດ. ບໍ່ເປັນຄົນໃນບ້ານນີ້ເດ້ ຄົນເມືອງເຊໂປນ. ເມືອງໂປນ ເມືອງພີນ ເຊໂປນ. ໂອ້ ເຮັດວຽກກໍແດດ ກິນເຂົ້າກໍຍັງແດດອີກ. ເຜັດຄັກອີ່ຫຼີ. ຕອນນີ້ລົດມາຮອດແລ້ວ ລົດອ້າຍນະ ກຳລັງເກັບມັນ ງັດຮຽບຮ້ອຍແລ້ວ. ງັດກໍຄືເຮົາກົນນັ້ນນະ ງັດຂຶ້ນຈາກໜ້າດິນ ຈາກພື້ນດິນໃຫ້ມັນຢູ່ໜ້າດິນ ງັດຮຽບຮ້ອຍແລ້ວກໍຕັດໆໆໆແບບນີ້ ເອົາພ້າຕັດ ຕັດແລ້ວກໍໃສ່ສອບ ແລ້ວກໍຂົນໃສ່ລົດເລີຍ. ຕອນນີ້ກໍມາເພີ່ມອີກ ບ່າວເດືອນ ບ່າວຟອງ ອ້າຍບ່າວເບື່ອຍ ແລ້ວກໍບ່າວເບື່ອຍ ແລ້ວກໍບຸນ ມາອ້າຍ ເອົາລົດອ້າຍ ກົນໃຫ້ມັນແລ້ວ ເພາະວ່າເຮົາບໍ່ກ້າປະແຖວນີ້ ມັນໃກ້ກັບທາງ. ອັນນີ້ກໍຄືເສັ້ນທາງໂລດ ຢ້ານເຂົາລັກທາງໃຫຍ່ນະ ທາງເຂົ້າເມືອງ. ສະບາຍດີບ່າວເບື່ອຍ. ສະບາຍດີ. ອັນ ຈະເວົ້າຫຍັງກໍມື້ນັ້ນ ຢາກໃຫ້ປະກາດວ່າຫາງານຢູ່ໄທບໍ່? ແມ່ນ. ລອງເວົ້າເບິ່ງດູ ຢ້ານວ່າມີ FC ເພິ່ນຕ້ອງການໃຫ້ໄປເຮັດງານນຳ. ຢາກໄປເຮັດວຽກກະບໍ່ໄກ ເຖິງວ່າຊິຮອດກຸງເທບກະບໍ່ຢາກໄປເຮັດ ເພາະວ່າມັນໄກໂພດຢູ່. ຢາກເຮັດແບບແຖວນະຄອນພະນົມ ຫຼືວ່າມຸກດາຫານ ອຸດອນ ຫຼືວ່າແຖວອຸດອນ. ນຳອັນນັ້ນເດ້ ນຳອ້າຍຄົນເກົ່າເດ້ຊະ ເຈົ້າຂອງປຸຍເດ້ ຕິດຕໍ່ຫາລາວແລ້ວ? ບໍ່ໄດ້ຕິດຕໍ່ ລາວກໍບໍ່ໄດ້ຕິດຕໍ່ເລີຍ. ສົມມຸດວ່າລາວຢາກໃຫ້ໄປ ກັບໄປເຮັດ ໄປເຮັດບໍ່? ໄປເຮັດແຫຼະ ທາງເບິດ ທາງໄຮ່ກ່ອນ ທາງໄຮ່ຮຽບຮ້ອຍແລ້ວກໍໄປເລີຍ ຄັນລາວຕ້ອງການ. ກະວ່າເດືອນໃດນີ້ວ່າງຈັ່ງຊິຢາກໄປເຮັດງານນີ້? ກະເດືອນ ປະມານເດືອນ 3 ບໍ? ປະມານເດືອນ 3 ວ່າງບໍ່? ແມ່ນ ເດືອນ 3. ຖ້າວ່າມີແບບວ່າມີ FC ຢາກໃຫ້ໄປເຮັດງານກໍໄປເຮັດບໍ່? ໄປເຮັດໂລດແຫຼະ ຄັນ ງານຫຍັງກໍເຮັດບໍ່ ຫຼືວ່າເລືອກງານ? ງານຫຍັງກໍເຮັດ. ລ້ຽງໝູກໍລ້ຽງບໍ່? ແມ່ນ ລ້ຽງຟາມໝູໃຫ້ກໍ ແບບບໍ່ເຄີຍລ້ຽງຢູ່ ບໍ່ເຄີຍຢູ່ຟາມໝູ ແຕ່ວ່າໜ້າຈະເຮັດໄດ້ຢູ່. ບໍ່ຕິວຽກ ຂໍແຕ່ວ່າມີວຽກເຮັດລະໄປ. ແມ່ນ ບໍ່ຕິວຽກຫຍັງ. ມີໝູ່ຊິໄປນຳບໍ່? ຈັກຄົນຊິໄປນີ້? ມີບ່າວບຸນ. ຈັກວ່າບ່າວບຸນສອງຄົນ. ແມ່ນ. ລູກເມຍເດຊະ ລາວບໍ່ຮ້າຍບໍ່? ລາວໃຫ້ໄປບໍ່? ຂໍເບິ່ງ ໜ້າຈະລາວໃຫ້ໄປດອກ. ກະຢູ່ກະບໍ່ດົນດອກ ປະມານ 8-9 ເດືອນ ບາງທີກະຮອດປີ. ເຮັດໄດ້ປະມານສ່ຳນັ້ນເນາະ ປະມານ 7-8 ເດືອນ ຫາປີໜຶ່ງປະມານນີ້ເນາະ. ແມ່ນ. ແລ້ວກະກັບມາບ້ານ. ກັບມາບ້ານມາຢ້ຽມຢາມ ຄັນບໍ່ມີຄົນມາເຮັດກະໄປເຮັດອີກ. ມີຄົນມາຢູ່ນຳກະໄປເຮັດອີກ. ວ່າແລ້ວຄືຕອນນີ້ບ່າວເບືອນັ້ນ ລາວປະກາດຫາແບບວ່າ ຖ້າມີຜູ້ໃດຢູ່ຝັ່ງໄທບໍ່ ຢູ່ຫຼັກໆກະຝັ່ງໄທຫັ້ນແຫຼະ ຖ້າວ່າມີແບບວ່າ ຕອນນີ້ແບບວ່າງໃນໂຮງຈັກໂຮງງານ ຫຼືວ່າບ່ອນທີ່ເຮັດວຽກ ແລ້ວບໍ່ມີຄົນເຮັດວຽກ ແລ້ວບ່າວເບືອກັບບຸນ ແລ້ວຕ້ອງການຢາກເຮັດວຽກ ໃຜຢາກແບບວ່າຢາກເອົາເດັກແຮງງານນະ ຢາກໄດ້ແຮງງານ ຫຼືວ່າຢາກໄດ້ຜູ້ຊ່ວຍນະ ຕິດຕໍ່ຫາບ່າວຮຽງໄດ້. ບ່າວຮຽງຊິບອກບ່າວເບືອກັບຫຼານບຸນຢາກໄປເຮັດງານເດ. ເພາະຢູ່ບ້ານກະປະມານເດືອນ 3 ເດືອນ 2 ນີ້ກະໜ້າຈະແລ້ວແຫຼະ ວຽກງານກົນມັນກົນຫຍັງກະມີແຕ່ຊິກັບໄປເຮັດວຽກຢູ່ໄທ. ກະຕາມນັ້ນແຫຼະພີ່ນ້ອງເອີຍ ລາວກະເວົ້າບໍ່ຄ່ອຍເກັ່ງແດ່ ມີແຕ່ຜູ້ໃດທີ່ວ່າຢາກເອົາບ່າວເບືອໄປເຮັດງານນຳ ກະຕິດຕໍ່ຫາບ່າວຮຽງ. ກະເດືອນ 2 ນີ້ລາວຊິເລັ່ງທາງໃຫ້ມັນແລ້ວ ແລ້ວລາວກະຊິລຸຍໄປກັບບ່າວບຸນນະນະ. ຢ້ຳເທົ່ານີ້ແຫຼະພີ່ນ້ອງເອີຍ. ອ້າວ ເສັດ ແມ່ບ່າວເບືອລອງຕັດອອກເດີ. ອ້າວ ໜຶ່ງ ສອງ ສາມ ໂອ້ ໜັກອີ່ຫຼີ. ຜູ້ຕົກຫຼົ່ນຜົມ ປາດ ພໍເຕັມລົດແລ້ວເດີນະ ເຕັມຄັກອີ່ຫຼີ. ຈັກລົດຊິຂຶ້ນໄດ້ຫຼືບໍ່. ອັນນີ້ກະຄືປະມານເຄິ່ງໜຶ່ງ ຍັງບໍ່ຮອດເຄິ່ງເດ້ ທີ່ເຮົາຍັງບໍ່ທັນເກັບ ບໍ່ທັນນຳ. ເຮົາເອົາໂຕນຳແລ້ວນີ້ ໂອ້ ເພິ່ນກະຍັງເກັບອັນນີ້ເບິດແລ້ວກະພໍກ່ອນມື້ນີ້. ຕອນນີ້ 5 ໂມງປາຍແລ້ວເດ້ ປົກກະຕິເຮັດວຽກແມ່ນ 5 ໂມງຕົງ. ຮຽບຮ້ອຍ. ໂອ້ ຂຶ້ນເບິ່ງກ່ອນວ່າໄດ້ຈັກໂຕແລ້ວຕອນນີ້. ໂອ້ ມັນໃຫຍ່ຄັກອີ່ຫຼີ. ປາອຶດ ເຕັມຄັກ ປະມານສອງໂຕປາຍນີ້. ຊິບໍ່ໃຫຍ່ຈັ່ງໃດນີ້ ສ່ຳກັບຫົວກັນຍາ ກວ່າອີກເນາະກັນຍາເນາະ. ມາເບິ່ງນີ້ ໃຫຍ່ກວ່າຫົວອີກ. ມັນໃຫຍ່ອີ່ຫຼີ ແຕ່ວ່າຕັດເປັນປ່ຽງ ທີ່ຈິງມັນກະຍາວ. ບໍ່ຮູ້ລົດຊິບືນຂຶ້ນໄດ້ຫຼືບໍ່ນີ້. ໄປ ລົງ ລົງ ລົງ. ຍັງບໍ່ມາ. ໂອ້ ຈູບ ໂອ້ ໃສ່ກັນຍາ ໃສ່ ລົງ ລົງ ລົງ. ເອົາເຄື່ອງ ເອົາ ບຸນຂຶ້ນໄດ້ຫຼືບໍ່ບັດນີ້? ລົດລາວກະໝຸນເບິດ ເຂົ້າປ່າເຂົ້າດົງຕະຫຼອດ. ບໍ່ຢ້ານຫຍັງ. ໂອ້ ລອຍອີ່ຫຼີ. ລອຍ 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 ລອຍ. ໂຊເຟີກະໂຊເຟີໄວລຸ້ນ. ໂອ້ ຕອນນີ້ກະຫຼາຍຄົນເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ຄົນມື້ນີ້. ປູ້ ຮຽບຮ້ອຍ. ໄປເອົາອັນເນາະ ໄປເກັງລີ້ແລ້ວເນາະ ໄປຂາຍມັນ ບໍ່ຮູ້ວ່າເຂົາຊື້ໂລເທົ່າໃດ ແລ້ວກະຊິໄດ້ ຈະວ່າໄດ້ຈັກລ້ານ? ປະມານ 4 ລ້ານ. ປະມານ 4 ລ້ານ. ຂ້ອຍວ່າປະມານ 5 ລ້ານໄປ ຫຼືວ່າ 4 ລ້ານ 5 ໄປ. 4 ລ້ານ. ເອີ 4 ລ້ານ 5. ມັນ 2 ໂຕນ 6. ສະບາຍດີບຸນ. ສະບາຍດີ. ຄືໄດ້ຍິນວ່າຢາກໄປເຮັດງານຢູ່ໄທກັບບ່າວເບືອແມ່ນບໍ່? ແມ່ນ. ຍັງບໍ່ລາບບໍ່? ຍັງບໍ່ລາບ ຄັນມີງານເຮັດຊິໄປຕໍ່ອີກ. ງານຄາແຄກະຢູ່ຄືເກົ່າບໍ່ ຫຼືບໍ່ຢູ່ແລ້ວ? ເບິ່ງບໍ່ຜ່ານຍິ້ມເລີຍ. ຢູ່ຄືເກົ່າ. ຍອມແລ້ວ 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 ຈິແລ້ວ. ຄາແຄບໍ່ຢູ່? ບໍ່ຢູ່ແລ້ວ. ອັນອື່ນໄດ້ເບິດ? ເບິ່ງກ່ອນ. ເອີ ແຕ່ວ່າຄາແຄນີ້ບໍ່ໄດ້ເນາະ? ບໍ່ໄດ້. ງານອື່ນນີ້ກະໜ້າຊິຮັບໄດ້ຢູ່. ຢູ່ຟາມໝູໄດ້. ມີນ້ອງດາ ບ່າວພານ ແລ້ວກະບຸນ ບ່າວເບືອ ສີ່ຄົນພຸ້ນລະ ຈະໄປເຮັດງານຢູ່ໄທນີ້. ແມ່ນ. ເຈົ້າໄປ ເຈົ້າເມຍບໍ່ໄປນຳບໍ່? ຄັນສົມມຸດວ່າຄັນໄດ້ໄປກະແຖວມຸກດາຫານ ກະແຖວມຸກດາຫານ ຫຼືວ່າແຖວນະຄອນພະນົມ ຄັນມີງານ ມີວຽກເຮັດ ແລ້ວກະເຮັດປະມານ 7-8 ເດືອນ ແລ້ວບັດນີ້ເລື່ອງຊ່ວຍກັບຫົວໜ້າ ກະບາງທີກະເມືອເຮັດພາສະປອດໃຫ້ ໃຫ້ເມຍອີກ. ເອີ ຄັນຫົວໜ້າບໍ່ໄດ້ໃຈດີ ແລ້ວກະ ບໍ່ໄດ້ ໄປບໍ່ໄປເນາະ ບໍ່ເຮັດເນາະ. ແມ່ນ ບໍ່ເຮັດ. ໄປໆໆ ກັບໆໆ ບັດນີ້ ມີແຕ່ມື້ອື່ນລຸຍໃໝ່ ຍັງອີກປະມານເຄິ່ງສວນພຸ້ນແຫຼະ. ອັນນີ້ກະພໍດີເຕັມລົດ ກະບໍ່ເຕັມປານໃດດອກ ແຕ່ວ່າມັນຄ່ຳກ່ອນ ອັນນີ້ມັນກະເລີຍເວລາແລ້ວ. ມີແຕ່ເອົາເສົາທີ່ຈະເຮັດກະລາລົດ ແລ້ວກະໄປຂາຍມັນຢູ່ພຸ້ນແຫຼະ ໄປນຳອ້າຍນຳຫຼັງ. ຊິໄດ້ຈັກໂຕນ? 5 ໂຕນປາຍ ລວມລົດ 5 ໂຕນ 3 5 ໂຕນ 310 ລວມລົດລວມຄົນ 5 ໂຕນ 310 ໂລ. ລານມັນຢູ່ວຽງລີນ. ບາງບ່ອນຢູ່ບ້ານເຮົາກໍມີລານມັນຄືກັນ ຕິດກັບເຮືອນບໍ່ເດືອນ ແຕ່ບໍ່ໄດ້ຍົກດາມ. ໂອ້ ໂຊເຟີຫຼໍ່ອີ່ຫຼີ. ເປັນຈັ່ງໃດທຸກຄົນ ເດົາຖືກຢູ່ບໍ່? ມັນໄດ້ຢູ່ 2 ໂຕນກັບ 700 ໂລ 2 ໂຕນ 7 ນະ ຄູນກັບ 1500 ກີບ ຊິໄດ້ເທົ່າໃດ? ມັນ 2 ໂຕນ 7 ນີ້ແມ່ນ ບໍ່ຮຽນກໍບໍ່ໄດ້ເບິ່ງຄັກວ່າເພິ່ນຫັກເປີເຊັນແລ້ວຫຼືຍັງນະ ມີແຕ່ເງິນນະ ຢູ່ລານນະເງິນເບິດມື້ນີ້ ໄປຮອດແລ້ວກະເງິນເບິດ ແລ້ວມື້ອື່ນເຊົ້າແລ້ວເພິ່ນເອົາມາໃຫ້ ແຕ່ກະບໍ່ເປັນຫຍັງ ເພາະວ່າມື້ອື່ນເຮົາຍັງຊິເອົາໄປຂາຍຢູ່. ນາຍຊວນຄິດວ່າລົດໜຶ່ງໜ້າຈະເຫຼືອ ໜ້າຈະໄດ້ປະມານລົດເຄິ່ງປະມານນີ້ແຫຼະ. ຈັ່ງໃດກະມື້ອື່ນລຸຍຕໍ່ ມື້ນີ້ກະຂໍພັກຜ່ອນຊ່ຳນີ້ກ່ອນ. ເອົາ ຈັ່ງໃດກະຂອບອົກຂອບໃຈທຸກຄົນທີ່ເປັນກຳລັງແຮງໃຈ ແລະກະຂອບໃຈທຸກຄົນທີ່ຮັບຊົມບໍ່ຂ້າມໂຄສະນາ ແລະກະເປັນກຳລັງໃຈເບິ່ງຄລິບທຸກຄລິບຈົນຈົບ ເຮັດໃຫ້ເຮົາມີລາຍໄດ້ຕໍ່ຍອດ. ສຳລັບ EP ນີ້ໄປກ່ອນພີ່ນ້ອງເດີ ບາຍ.